ໂອ້ ນັ່ງຕີຕະໝາດເອື້ອມເຕື້ອມຢູ່ມື້ນີ້ພີ່ນ້ອງເອີຍ. ຮູ້ແລ້ວເຈົ້າມາແລ້ວລົດເດ້. ເຫັນລົດແລ້ວຈັກລົດບໍ່? ໂອ້ຍ ພີ່ນ້ອງ ສົດໃສຂຶ້ນແທ້ ອັນນີ້ຄື ສະບາຍດີ. ອ້າວ ສະບາຍດີເດີ. ສະບາຍດີ. ນອນຫຼາຍກໍເມື່ອຍ. ຢຽດອອກໄດ້ບໍ່? ແຂ້ງນີ້ອອກໄດ້ບໍ່? ຢຽດອອກໄດ້ບໍ່? ລອງລົ້ມໄດ້ເດີ. ໄດ້ເຕີ. ອອກໄດ້ ໄດ້ຢູ່ເນາະ. ໂດຍ ພີ່ນ້ອງເອີຍ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວ. ກິນກັບຫຍັງ? ກິນກັບອາຫານ. ອາຫານຫຍັງ? ມີຫຍັງກິນກັບມື້ນີ້? ກິນກັບປານັ້ນ. ກັບປາ. ໂອ້ ຜັກເນົ່າ. ເອົາມາແຕ່ໃສປາ? ເອົາມາແຕ່ໃສ? ກິນ ເອົາໄປສະເຕມານະ. ເອົາໃຫ້ແກະເບິ່ງຢູ່ ແກະເປັນບໍ່? ແກະໄດ້ບໍ່? ໃຫ້ລາວແກະເບິ່ງຢູ່ເອີຍ ໃຫ້ລາວແກະ ໃຫ້ລາວລອງແກະເບິ່ງ. ແກະໄດ້ບໍ່? ປຶບ ໂອ້ ລາວແຮງເດ້. ອໍ ເອົາເບິ່ງ ໃຫ້ເພິ່ນແກະ. ເອົາ ແກະ. ຂະໜາດອັນຄົນນີ້ ອັນນັ້ນແຂງແຮງແທ້ໆ ຍັງແກະບໍ່ໄດ້. ເຮັບ. ໂອ້ຍ. ຄ່ອຍໆ ຄ່ອຍໆ ຄ່ອຍ. ໂອ້ ກິນຫຼາຍໆເດີ ເຂົ້າເດີ. ເພິ່ນຊື້ມາໃຫ້. ກິນເຫັດຕາບ. ຫື? ກິນເຫັດຕາບ. ກິນເຫັດຕາບ ເຫັດຕາບ. ເຫັດປວກຕາບແມ່ນບໍ່? ມັນບໍ່ມີແລ້ວຍາມນີ້. ເຈັບອີ່ຫຼີນີ້. ເຈັບນີ້. ມັນແຮງອີ່ຫຼີ. ຄ່ອຍໆ ແຫຼະ ດຽວມັນກໍເຊົາ. ແບບເຮົານັ່ງນີ້ບໍ່ຮູ້ເລີຍ. ແບບມຶນ ມັນບໍ່ຮູ້ສຶກໄດ້ບໍ່ໂຕນີ້? ນີ້ມັນຢາກຫັກແຮງ. ໂທ້ ພີ່ນ້ອງເອີຍ ບັນຍາກາດມື້ວານນີ້ຟ້າລົມຝົນຕົກເນາະ ມາມື້ນີ້ພັດວ່າແດດພີ່ນ້ອງເອີຍ ພໍດີແຫຼະ ຕາກເຂົ້າຕາກນ້ຳເນາະ ຝົນຮຳເຂົ້າ ພໍ່ແມ່ພີ່ນ້ອງຫຼາຍຄູ່ຫຼາຍຄົນ ມື້ວານນີ້ກໍໄດ້ ໂອ້ຍ ພີ່ນ້ອງເອີຍ ທາງນາແມ່ນ້ອງເຊີເພິ່ນກໍ ປາໂທ້ ນ້ຳເນາະ ໃຫ້ກວ່າຍາມເດືອນ 5 ເດືອນ 6 ຕົກຜະລຶກອີ່ຫຼີ ຝົນກໍໄດ້ພີ່ນ້ອງເອີຍ ພາຍຸເນາະ ລູກນີ້ໜ້າຊິເປັນລູກສຸດທ້າຍແລ້ວ ວ່າຊັ້ນຊະເນາະ ໃນຮອບປີນີ້ວ່າຊັ້ນພີ່ນ້ອງເອີຍ. ໂອ້ ເບິ່ງບັນຍາກາດ ໂອ້ ທາງນັ້ນກໍບືນ ອັນນັ້ນຢູ່ພີ່ນ້ອງເອີຍ ລົດລາງເພິ່ນເນາະ ມັນມື່ນ ດິນເປັນດິນພູພີ່ນ້ອງເອີຍ ພູ ເຫັນບໍ່ ພູຜາ ງາມເນາະ ເຮືອນລາວພີ່ນ້ອງເອີຍ ວິວໃຝ່ຝັນຢູ່ພີ່ນ້ອງເອີຍ ຢາກໄດ້ບ້ານສວນຢູ່ເທິງພູແບບນີ້ຢູ່ເນາະ. ດຽວສູດອາກາດບັນຍາກາດຍາມເຊົ້າພີ່ນ້ອງເອີຍເນາະ ບ້ານຕາກອາກາດ ໂອ້ຍ ຄັກແລ້ວພີ່ນ້ອງເອີຍເນາະ. ຫາຊື້ຫານັ້ນຢູ່ບໍ່ມີພີ່ນ້ອງ ບໍ່ມີຜູ້ຂາຍ ເພາະວ່ານາຍທຶນຈີນກວດຊື້ເອົາເບິດແລ້ວເນາະ. ໂອ້ຍ ຍາກພີ່ນ້ອງເອີຍ ທາງແມ່ພະປະຈຳຊ່ອງຂອງບ່າວຈັນເນາະ ແມ່ວັນສຸລິເພັດ ເພິ່ນກໍວ່າຢາກໄດ້ຢູ່ ຢາກສ້າງໃຫ້ທີມງານເວລາມາວຽກມາງານຢູ່ພີ້ແຫຼະ ພັກເປັນບ້ານສວນວ່າຊັ້ນພີ່ນ້ອງເອີຍເນາະ. ປຸກໄວ້ຫຼັງໜຶ່ງ ແລ້ວກະທຳຢູ່ທຳກິນ ເວລາໝູ່ເພື່ອນມາວຽກມາງານກະມາຫຼັບມານອນ ລາວເວົ້າຫັ້ນນະເນາະ. ກະຄັກເດ້ພີ່ນ້ອງເອີຍເນາະ ແມ່ເພິ່ນ ຄວາມຄິດຂອງແມ່ເພິ່ນກະຖືວ່າ ໂອ້ຍ ຢາກຊຸດຢາກຊ່ວຍທີມງານຂອງພວກເຮົາເນາະ ຢາກຊັບພອດວ່າຊັ້ນຊະພີ່ນ້ອງເອີຍ. ເອົ້າ ຈັ່ງໃດກະມື້ນີ້ພີ່ນ້ອງເນາະ ເປັນບັນຍາກາດຢູ່ບ້ານນ້ອງວິເດີພີ່ນ້ອງເດີເນາະ ມາອັບເດດອາການແມ່ນ້ອງວິເພິ່ນເປັນຈັ່ງໃດລະມື້ນີ້ວ່າຊັ້ນພີ່ນ້ອງເອີຍເນາະ. ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີເນາະ ເຈີກັນຄືເກົ່າກັບບ່າວຈັນມື້ນີ້ພີ່ນ້ອງເອີຍ. ມື້ວານນີ້ທາງບ່າວຈັນມາກໍຕົກອົກຕົກໃຈພີ່ນ້ອງເອີຍເນາະ ຫຼາຍຄູ່ຫຼາຍຄົນກໍບໍ່ເຊື່ອ ຫຼາຍຄູ່ຫຼາຍຄົນກໍເຊື່ອເນາະ ໂດຍສະເພາະແຖວພາກອີສານນີ້ຈະເຊື່ອສິ່ງลี้ລັບເນາະ ຫຼືວ່າແມງກາງຄືນ ຫຼືວ່າເອີ້ນງ່າຍໆກໍຄືປອບຫັ້ນແຫຼະພີ່ນ້ອງເອີຍເນາະ ຜີປອບ. ມີບາງຄົນເພິ່ນກໍວ່າ ໂອ້ຍ ຝັ່ງໄທດຽວນີ້ບໍ່ມີແລ້ວວ່າຊັ້ນ ຍັງເຊື່ອກັນຢູ່ບໍ່ເນາະ? ພີ່ນ້ອງເອີຍ ເພື່ອຄວາມສະບາຍໃຈເນາະ ເພິ່ນເຈັບເພິ່ນປ່ວຍແລ້ວ ເພິ່ນເອີ້ນເພິ່ນເຮັດເພິ່ນຫຍັງແລ້ວ ມັນດີຂຶ້ນແລ້ວກະເຊື່ອວ່າຊັ້ນຊະເນາະ ກະບໍ່ລົບຫຼູ່ເນາະພີ່ນ້ອງເນາະ. ມັນກະອາດຊິມີແຫຼະສິ່ງลี้ລັບໃນໂລກນີ້ ກະບໍ່ເຂົ້າໃຜບໍ່ຖືກເນາະ ບໍ່ຖືກໃຜກະບໍ່ເຂົ້າໃຈວ່າຊັ້ນຊະພີ່ນ້ອງເອີຍ. ເຂົ້າໄປເບິ່ງໄປຊົມກ່ອນ ຄືມ້ອຍຊິມີແທ້ມື້ນີ້ພີ່ນ້ອງເອີຍ ເຮັດໄປສັງກັນຢູ່ເດ້ເນາະ. ໄປພີ່ນ້ອງ ຂຶ້ນໄປອັບເດດອາການຂອງແມ່ນ້ອງວິນຳກັບບ່າວຈັນລ່າສຸດກັນເລີຍພີ່ນ້ອງເອີຍ ເປັນຈັ່ງໃດເນາະ. ໄປ ຂຶ້ນເບິ່ງຂຶ້ນຊົມພ້ອມໆກັນເລີຍ. ໂອ້ ພີ່ນ້ອງເອີຍເນາະ ປາໂທ້ ແລມໂບ້ກໍບໍ່ຢູ່ມື້ນີ້ ລູກເມຍກໍບໍ່ຢູ່ ຊ້ຳມ້ອຍຊ້ຳມີພີ່ນ້ອງເອີຍມື້ນີ້. ປາໂທ້ ແດດແຜດເຜົາ ຕາກຜ້າຕາກແພ ແຫ້ງກຸ້ນໆແລ້ວອັນນີ້ເນາະພີ່ນ້ອງເນາະ. ໂອ້ຍ ຢາກລຳບາກອັນວ່າແມ່ປ້າແດ່ໜ້ອຍໜຶ່ງເນາະ ບໍ່ເປັນຫຍັງ ອັນວ່າເຊັດເອົາ ເພາະວ່າລາວໃສ່ແພມເພີດຢູ່ເນາະ. ລາວໃສ່ແພມເພີດຢູ່ ເອົາເຊັດເອົາ ໃສ່ຖົງຢົກຖົງຢາງ ແລ້ວໄປຖິ້ມໄປເຜົາໄປຝັງໄວ້ເດີ. ໂດຍ ເຖົ້າປ້າ ສະບາຍດີເນາະ. ສະບາຍດີທັງແມ່ປ້າພີ່ນ້ອງເອີຍ. ໂອ້ ໃສ່ເຂົ້າໄປ ເຂົ້າໄປ ມັນເຫັນແດ່ ເຈົ້າມາເຫັນແດ່ ບ່າວຍັງບ່າວຈັນ ມັນເຫັນແດ່ນາງນີ້. ໂອ້ ເພິ່ນ ບ່າວຍັງນີ້ ພາເຂົ້າ ພາເຂົ້າເບິ່ງແດ່ປ້າ ເຂົ້າໄປນັ່ງໃນ ໄປນັ່ງນຳລາວພຸ້ນ. ໂອ້ ນັ່ງຕີຕະໝາດເອື້ອມເຕື້ອມຢູ່ມື້ນີ້ພີ່ນ້ອງເອີຍ. ຮູ້ແລ້ວເຈົ້າມາແລ້ວລົດເດ້. ເຫັນລົດແລ້ວ ຈັກລົດບໍ່? ໂອ້ຍ ພີ່ນ້ອງ ສົດໃສຂຶ້ນແທ້ ອັນນີ້ຄື ສະບາຍດີ. ສະບາຍດີເດີ. ສະບາຍດີເນາະ. ໂອ້ຍ ເບິ່ງ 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 ອັນ ໜິບອັນນີ້ໃສ່ນີ້ເດີ ໄດ້ບໍ່? ຟັງສຽງແດ່ ຟັງສຽງແດ່ ລົບ ຈຶກຈັກ ອ້າວ ເນາະ. ໂອ້ ພີ່ນ້ອງ ເຊົາແລ້ວ ສ່ວນໃຫຍ່ກໍຍ່າງແລ້ວນີ້ເນາະ. ແມ່ນ້ອງວິ ສະບາຍດີປ້າລຸງແດ່ ສະບາຍດີປ້າລຸງຊັ້ນ. ສະບາຍດີ ສະບາຍດີເດີປ້າລຸງ. ສະບາຍດີປ້າລຸງ. ຊັ້ນລະວ່າເນາະ. ໃຫ້ເດີ ປ້າຈັນມາແລ້ວ ເຫັນເຈົ້າມາ ມັນເບິ່ງເລີຍ. ລາວຈື່ຢູ່ບໍ່ ຈື່ຂ້ອຍບໍ່? ວ່າຫຍັງນີ້? ຊື່ຂ້ອຍຊື່ຫຍັງ? ຊື່ເຈົ້າ ຊື່ເຈົ້າເຈົ້ານັ້ນ. ຮະ? ເຂົາໂຮລິໂອ. ໂອ້ຍ ເວົ້າໄປອີກແລ້ວພີ່ນ້ອງເອີຍ. ນີ້ຊື່ຂ້ອຍນີ້ ນີ້ ນີ້ຊື່ມັນນັ້ນ. ຊື່ຂ້ອຍນີ້ ນີ້ຊື່ນີ້ ບ່າວນີ້. ຂ້ອຍຊື່ຫຍັງ? ນີ້ຂ້ອຍນີ້ຊື່ຫຍັງ ຂ້ອຍນີ້? ນີ້ຊື່ຫຍັງນີ້? ລາວຄິດວ່າເຮົາເວົ້າເສື້ອເດ້ພີ່ນ້ອງ. ຊື່ນົມ ຊື່ນົມ. ຊື່ຂ້ອຍນີ້ ຊື່ຫຍັງນີ້ ວ່າຫຍັງນີ້? ຊື່ອຶ້ງ ຊື່ອຶ້ງ. ແບບເວົ້າງ່າຍໆນີ້ ເຮົາຊີ້ໝ່ອງໃດ ລາວຢາກແນມໝ່ອງນັ້ນໂລດເນາະ. ເອີຍ ໂອ້ ພີ່ນ້ອງເອີຍ ແຈ່ມໃສດີມື້ນີ້ເນາະ. ຄອຍເບິ່ງອັນພູເຂົາບໍ່ເອື້ອຍ? ເອື້ອຍອັນ ເອື້ອຍຫຍັງເກາະ? ປອງ ເອື້ອຍສົມປອງ. ເອີຍ ແນມເບິ່ງພູເຂົາບໍ່? ງາມບໍ່? ງາມເດີ ງາມເບິ່ງເຂົານັ້ນ ເນາະ. ງາມຢູ່ ເຂົ້າ ເຂົ້າບໍ່ ຢູ່ເທິງພູພຸ້ນ? ເຂົ້ານັ້ນແຫຼະ. ອັນເດືອງໆນັ້ນເຂົ້າບໍ່? ນີ້ພີ່ນ້ອງເອີຍ ລາວນັ່ງຄອຍເບິ່ງພູເຂົາ ວິວທຳມະຊາດບ້ານລາວເນາະ ພີ່ນ້ອງໆ ງາມ. ຢາກອອກມານັ່ງນອກບໍ່? ຮະ? ອອກບໍ່? ອອກໄປນັ່ງຢູ່ນອກ? ຮະ? ນັ່ງນີ້ ນັ່ງຢູ່ນີ້ກໍໄດ້ເນາະ. ເອີຍ ພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນຢູ່ ເພິ່ນວ່າ ໂອ້ຍ ຄືບໍ່ຊື້ເສື່ອນຸ້ມໆມາໃຫ້ລາວນອນແດ່. ເອົາຢູ່ບໍ່ເສື່ອນອນ? ຢາກໄດ້ບໍ່? ຖາມຢາກໄດ້ບໍ່? ຢາກໄດ້ເບີ ຢາກໄດ້ເສື່ອນອນນີ້ ເອົາບໍ່? ເອົາບໍ່? ເສື່ອນອນອ່ອນໆ ງາມເບີ ງາມ ເອົາບໍ່? ເອົາ ເອົາ ເອົາ. ນອນແບບຊີ້ເຈັບຫຼັງບໍ່? ນີ້ມັນແຂງນີ້ ເຈັບບໍ່ເນາະ? ເຈັບນີ້. ກັບມີພີ່ນ້ອງຫຼາຍຄົນວ່າຢາກໃຫ້ ອັນຢາກໃຫ້ຊື້ອັນໝອນສາມຫຼ່ຽມ ພີ່ນ້ອງເອີຍເນາະ ໝອນ ເນາະ ໝອນເທີງ. ອຸ້ຍ ມື້ນີ້ ຈັບກໍໄດ້ ຈັບກໍໄດ້ ຈັບໄດ້ບໍ່? ບໍ່ເຈັບບໍ່ມື້ນີ້? ເຈັບບໍ່? ເຈັບເບີ. ໂອ້ຍ ບໍ່ເຈັບແລ້ວນີ້ ເຊົາແລ້ວ. ມັນຫຼອກ. ຮະ? ມັນຫຼອກ ມັນຫຼອກ. ເຈັບອັນນີ້ ເອີຍ ໂອ້ ໃນເມືອງນີ້. ໂອ້ ຍໍ ຍໍ ໄມ່ຮູ້ເລີຍ ຍໍບໍ່ໄດ້ເນາະ. ຍໍໄມ່ໄດ້ເລີຍ. ແຂງ. ເອົາ ຄ່ອຍ ຄ່ອຍ ຄ່ອຍປົວ ນີ້ນະ ຄ່ອຍໃຫ້ແມ່ປ້າ ນີ້ນະ. ຫຶ? ມີດນີ້ ມີດ ມີດປາດ. ໃຜເອົາມີດປາດ? ບໍ່ຈັກ ເອື້ອຍຢອກວານນີ້. ເວົ້າຄືຄົນຜູ້ໄທເນາະ. ແມ່ນ ແລ້ວຈະໄປເກັບ. ນັ່ງເຫິງເຕີບແລ້ວບໍ່ເພິ່ນນັ່ງ? ຄຳວ່າຢາກນອນນະ ບອກອັນແມ່ປ້າເດີ. ເຮົາຢາກນອນຊັ້ນ ບອກລາວເດີ. ນັ່ງຫຼາຍກໍເມື່ອຍເນາະ ນອນຫຼາຍກໍເມື່ອຍ. ຢຽດອອກໄດ້ບໍ່? ແຂ້ງນີ້ອອກໄດ້ບໍ່? ຢຽດອອກໄດ້ບໍ່? ລະວັງລົ້ມໄດ້ເດີ. ໄດ້ຕື້. ອອກໄດ້. ໄດ້ຢູ່ເນາະ. ພີ່ນ້ອງເອີຍ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວ. ກິນກັບຫຍັງ? ກິນກັບອາຫານ. ອາຫານຫຍັງ? ມີຫຍັງກິນກັບມື້ນີ້? ກິນກັບປານັ້ນ. ກັບປາ. ໂອ້ ຜັກເນົ່າ. ເອົາມາແຕ່ໃສປາ? ເອົາມາແຕ່ໃສ? ປາຜັກເນົ່າ. ໃຜເອົາມາ? ແມ່ສະໄລ. ໂອ້ ປາແມ່ສະໄລ. ຜັກເນົ່າ. ກິນຫຼາຍຢູ່ບໍ່ເຂົ້າ? ຫຼາຍ ສອງເທື່ອເລີຍ. ໂອ້ ສອງເທື່ອແລ້ວມື້ນີ້. ນີ້ໆໆ ມື້ນີ້ເຮົາຊື້ນີ້ມາຝາກນີ້ ນີ້ ນ້ຳ ໝາກສາລີນະ. ຮະ? ໝາກສາລີ. ໂອ້ ເຄີຍກິນບໍ່? ເຄີຍກິນຢູ່ບໍ່? ບໍ່ຮູ້ລົດເຮັດໄດ້ບໍ່? ເຫັນລົດຜູ້ໃດມາກໍທ້ວງບັດນີ້. ອັນນີ້ນ້ຳໝາກສາລີເນາະ. ໂອ້ ເອົາກິນ ກິນເບິ່ງຢູ່. ກິນໝາກສາລີມານະ. ເອົາໃຫ້ ແກະເບິ່ງຢູ່ ແກະເປັນບໍ່? ແກະໄດ້ບໍ່? ໃຫ້ລາວແກະເບິ່ງຢູ່ເອີຍ ໃຫ້ລາວແກະ ໃຫ້ລາວລອງແກະເບິ່ງ. ແກະໄດ້ບໍ່? ຮຶບ ໂອ້ ລາວແຮງເດ້. ອໍ ເບິ່ງໃຫ້ເພິ່ນແກະ ເອົາ ແກະ. ຂະໜາດອັນຄົນນີ້ ອັນນັ້ນແຂງແຮງແທ້ໆ ຍັງແກະບໍ່ໄດ້. ເຮັບ ໂອ້ຍ ຄ່ອຍໆ ຄ່ອຍໆ ຄ່ອຍ. ໂອ້ ຊິເອົາເບິດບາດດຽວເລີຍບໍ່? ອີ່ມແລ້ວບໍ່? ໂອ້ຍ ອີ່ມແລ້ວ. ໂອ້ ຈົນເຄິ່ງ. ເຄິ່ງຄານີ້ ເຄິ່ງຄານີ້. ອັນນີ້ນົມເດີ ຊື້ມາໃຫ້ເດີ ເອົາໃສ່ຕູ້ເຢັນໄວ້. ອັນນີ້ກະນ້ຳ ອັນນີ້ເຄີຍກິນບໍ່ ນ້ຳນີ້ ເຄີຍບໍ່? ນ້ຳຫຍັງ? ອັນນັ້ນ ໝາກກາບ. ນ້ຳໝາກກ້ຽງ. ໝາກກາບ. ອັນນີ້ວ່ານ້ຳສົ້ມເນາະ. ນ້ຳສົ້ມ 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 ນ້ຳສົ້ມເອົາໄວ້ກິນເດີ ຊື້ມາຕ້ອນ. ຂອບໃຈ. ຂອບໃຈ ສະບາຍດີ. ໂອ້ ສົດໃສຂຶ້ນມື້ນີ້ ໂອ້ຍ ບໍ່ຢາກເຊື່ອເລີຍ ພີ່ນ້ອງເອີຍເນາະ. ສ່ຳນັ້ນກໍຍ່າງໄດ້ແລ້ວນີ້. ຍ່າງແລ້ວ. ຮະ? ຍ່າງໄດ້ ບໍ່ໄດ້ໄປອຸ້ມນັ້ນນະ. ບໍ່ມີຄົນອຸ້ມ ຍ່າງບໍ່ໄດ້ບໍ່? ຍ່າງບໍ່ໄດ້. ເອີຍ ເນາະ ຮຽນຍ່າງແຫຼະເຮີ້ຍ. ກິນແຕ່ເຂົ້າແນ່. ກິນຫຼາຍໆເດີເຂົ້າເດີ ເພິ່ນຊື້ມາໃຫ້. ກິນເຫັດຕາບ. ຫຶ? ກິນເຫັດຕາບ. ກິນເຫັດຕາບ ເຫັດຕາບ. ເຫັດປວກຕາບແມ່ນບໍ່? ມັນບໍ່ມີແລ້ວຍາມນີ້. ເຈັບອີ່ຫຼີນີ້. ເຈັບນີ້. ມັນແຮງອີ່ຫຼີ. ຄ່ອຍໆ ແຫຼະ ດຽວມັນກໍເຊົາ. ແບບວ່ານັ່ງນີ້ບໍ່ຮູ້ເລີຍ. ແບບມຶນ ມັນບໍ່ຮູ້ສຶກໄດ້ບໍ່ໂຕນີ້? ນີ້ມັນຢາກຫັກແລ້ວ. ມັນຢາກຫັກແລ້ວ. ມັນຢາກຫັກແລ້ວ. ຢາກຫັກແລ້ວ. ລາວທ້ວງຕີນລາວ ພີ່ນ້ອງເອີຍ. ຂານີ້ລົງມານີ້ ມັນບໍ່ຄ່ອຍ ມັນບໍ່ຮູ້ສຶກເນາະ. ຂາຂຶ້ນພຸ້ນໄປນັ້ນຮູ້ສຶກຢູ່ເນາະ. ໂອ້ ຈັກວ່າມັນຫັກແລ້ວບໍ່ຈັກ. ມັນຫັກແລ້ວນີ້. ເອີຍ ພີ່ນ້ອງເອີຍເນາະ ຄືຊິດີອົກດີໃຈເນາະ ທາງຜູ້ໃຫຍ່ໃຈດີ ພີ່ນ້ອງເອີຍ ທາງແມ່ຕິກກັບພໍ່ອຳພອນ ທີ່ວ່າເພິ່ນຊ່ອຍໄປໂຮງແພດໂຮງໝໍ ກໍຄືຊິເຫັນພາບແບບນີ້ແລ້ວກໍຄືຊິດີໃຈເນາະ. ນີ້ປ້າລຸງເພິ່ນເບິ່ງນີ້ ເພິ່ນຍິ້ມເປີຍໆຢູ່. ເພິ່ນເຫັນເຈົ້າແຂງແຮງ. ເບິ່ງກ່ອນ. ຄ່ອຍໆ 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 ເຈັບ ເຈັບເນາະ. ຈັກໜ້ອຍມັນກໍເຊົາ. ແພດໝໍເພິ່ນນວດໃຫ້ ໃຫ້ມັນຢຽດໄດ້. ໃກ້ແລ້ວລະ ໃກ້ຊິເຊົາແລ້ວເນາະ. ຄ່ອຍໆເດີ. ມັນດີແລ້ວ ມັນແບບເດ້ ແຕ່ກ່ອນ ໂອ້ ໄຂ່ແບບແລ້ວ ພີ່ນ້ອງເອີຍ. ມັນດີແລ້ວ. ເບິ່ງ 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 ເບິ່ງເດີ ຂໍບາຍເບິ່ງນີ້ເດີ. ດີແລ້ວ. ເຈັບບໍ່? ເຈັບບໍ່? ເຈັບ. ລູກວິໄປໃສມື້ນີ້? ວິ ໂດຍ ເພິ່ນໄປໂຮງຮຽນແລ້ວ. ໄປໂຮງຮຽນແລ້ວ. ຈັກໄດ້ເນາະ. ລູກມັນຈະໄປຫາໜໍ່ໄມ້. ເນາະ ໄປຫາ ເດມໂບ້ໄດ້ໄປໃສມື້ນີ້? ເດມໂບ້ ບ່າວອາບິດ. ອາບິດມັນໄປຫາກ້ວຍ. ກ້ວຍ ຫາກ້ວຍສຸກ. ໂອ້ ເຂົ້າ ໄປຫຸດເຂົ້າ ຫາກ້ວຍ ຫາກ້ວຍມາ ຫາກ້ວຍມາຂາຍເນາະ. ມາກ້ວຍຂາຍ. ມື້ອື່ນຂ້ອຍຊິເມືອເດີ ຂ້ອຍຊິເມືອບ້ານຂ້ອຍພຸ້ນ. ມີແນວມາຝາກບໍ່? ໄປເອົາກ້ວຍມາຝາກຂ້ອຍເດີ. ເອົາເຈົ້າ ເອົາ ຢູ່ສວນເຈົ້າເດ້. ສວນໄປເອົາຄົນໃດ? ຮະ? ເພິ່ນບໍ່ໄປກັບເພິ່ນ. ເຈົ້າບໍ່ຮູ້ໄປ? ບອກປ້າງ່ອງເລີຍໄປເອົາເນາະ. ປ້າງ່ອງໄປເອົາກ້ວຍມາຝາກແດ່. ກໍມັນອອງບໍ່ ໄມ່ຮູ້ອອງໄດ້ຮູ້ໄປ. ໜັກບໍ່? ໜັກ. ໄກບໍ່ສວນເຈົ້າ? ໄກ. ເບິ່ງນີ້ ຕັ້ງໄຟກໍມຶງຮູ້ເລີຍ. ຢູ່ ໄປທາງໃດສວນເຈົ້າ? ຢູ່ ໄປທາງນີ້. ໄປພຸ້ນບໍ່? ຂຶ້ນໄປພຸ້ນບໍ່? ພູພຸ້ນບໍ່? ພູພຸ້ນ. ໄປເອີຍ ຕາມມັນ. ຄົນເຮົາອີກແລ້ວ. ໂອ້ ພີ່ນ້ອງເອີຍເນາະ ເວົ້າເກັ່ງມື້ນີ້ເນາະ ເວົ້າເກັ່ງ. ມັນເຈັບມັນ. ຢ່າຕ້ອງມັນຫຼາຍ ຢ່າຕ້ອງມັນຫຼາຍ ໄດ້ເຈັບກໍບໍ່ຕ້ອງຫຼາຍເນາະ. ເອີຍ ຈັກເວົ້າຫຍັງອັນນີ້? ສະບາຍດີ. ເອົາ ສະບາຍດີແຫຼະ ສະບາຍດີ ສະບາຍດີ. ໂອ້ ຍິ້ມແຍ້ມແຈ່ມໃສ. ໂອ້ ສົດໃສຂຶ້ນຫຼາຍພີ່ນ້ອງເອີຍ ມື້ນີ້ນະເນາະ. ແທບບໍ່ຢາກເຊື່ອເດີ ບ່າວຈັນກໍໄດ້ມາເຫັນນັ່ງຄົກມອກ ຍິ້ມເປີຍໆ. ລາວແກະອັນນີ້ກິນເອງກໍຍັງໄດ້ມື້ກີ້ນີ້ ບ່າວບຸນເອີຍ. ແຂງແຮງນະເນາະ. ໂອ້ ກິນອີກບໍ່? ອີ່ມແລ້ວບໍ່? ເອົາ ໂອ້ ແຂງແຮງ. ເອົາອີກ ເອົາອີກ ເອົາອີກ. ກິນອີກໂລດ ກິນຫຼາຍໆ. ໂອ້ ນັ່ງຊື່ດີບາດນີ້ເນາະ. ເວົ້າຫຍັງກໍຈັກເບິດ. ວ່າ ຖາມລູກວິໄປໃສ ໄປໂຮງຮຽນລາວວ່າ. ຖາມວ່າເນາະ ເອົາອາບິດໄປໃສ ໄປຕັດກ້ວຍລາວວ່າ. ເນາະ ໝົດແລ້ວ. ຫາກ້ວຍສຸກ ຫາກ້ວຍສຸກ. ໄປຫາກ້ວຍສຸກມາໃຫ້ໃຜ? ໄປຫາໜໍ່ໄມ້. ຫາໜໍ່ໄມ້ນຳແດ່ເນາະ. ເວົ້າເນາະ. ແນມເບິ່ງເຂົ້າເທິງພູລາວວ່າງາມລາວວ່າ. ຄັກເນາະ ເຮືອນລາວຢູ່ອາກາດດີ. ເຮືອນເຂົານັ້ນເອັດເລີຍນະ. ຄັກເນາະ ເຮືອນງາມເນາະ. ງາມບໍ່ເຮືອນນີ້ ງາມບໍ່? ງາມເຮືອນເຂົາ. ເຈົ້າເຈັບແຕ່ໂຕນີ້ລາວວ່າ. ເຈັບແຕ່ຂານີ້ເນາະ. ແມ່ນ. ເບິ່ງນີ້ ເຢັດນີ້ ນີ້ຊິມັນເນົ່າ ມັນເນົ່າໄປເລີຍ. ເນົ່າ. ເພາະມີແກ່ຜົມກ່ອນນະ. ມັນເນົ່າແລ້ວ. ແຂງແຮງເນາະ. ບໍ່ຢາກເຊື່ອເດ້ພີ່ນ້ອງເອີຍ. ໂອ້ ມີຮູ້ລົດມາ ເຫັນລົດມັນມາ. ເຂົາບໍ່ເຫັນລົດນັ້ນນະ. ເຫັນລົດມາແລ້ວ. ໄດ້ຍິນແຕ່ສຽງເນາະ. ໄດ້ຍິນແຕ່ສຽງຢູ່ໆ ນັ່ງຢູ່ໆ. ເຈົ້າລຸກເອງເຈົ້າບໍ່ ອັນລຸກຂຶ້ນມານັ່ງນີ້? ມັນຈະຕາຍແລ້ວນີ້. ມັນຈະຕາຍແລ້ວ. ລາວເວົ້າຫຼາຍເດ້ມື້ນີ້ພີ່ນ້ອງ. ເບິ່ງເລືອດອອກ. ຈັກເບິດ. ນັ່ງໄດ້ຄັກແນ່ເນາະ. ບໍ່ຄິດມັນກໍຢ່າ ເລືອດມັນຊິອອກເນາະ. ຜາມື ອັນແບມືມຶງຊິ ມຶງຢູ່ ເອື້ອຍ ເອື້ອຍສົມປອງ ແບມືມຶງຢູ່ ແບຊິ. ເບິ່ງຢູ່ຫັ້ນ ມືກໍແດງໆເດ້ພີ່ນ້ອງເອີຍເນາະ. ໂອ້ ຊິແມ່ນເລືອດກຳລັງທຳງານແລ້ວນີ້ພີ່ນ້ອງເອີຍ. ຄັກໆ ດີໃຈນຳບັດເນາະ. ດີໃຈເຫັນໄປຊີ້ກໍໄດ້ພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ເພິ່ນເຫັນນີ້ກໍເພິ່ນກໍຄືຊິດີໃຈແລ້ວ ອັນນີ້ພີ່ນ້ອງເອີຍ. ຟ້ອນໄດ້ບໍ່? ຟ້ອນໄດ້. ເກັ່ງເດ່ງເກັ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 ່ງ. ໂອ້ ພີ່ນ້ອງເອີຍ ໂອ້ຍ ເອົາບໍ່ໝໍລຳມາຟັງ ເອົາບໍ່? ເກັ່ງ. ຢາກຟັງບໍ່ໝໍລຳ? ຟັງ. ມັນວ່ານີ້ເຮັດຕູ້ ໂອ້ຍ ໄດ້ຕູ້ເດ້. ຟ້ອນ ຢາກຟ້ອນບໍ່? ຢາກຟ້ອນ ນອນຟ້ອນເລີຍ. ນອນກໍຟ້ອນ. ຊິແມ່ນຄົນມັກມ່ວນຢູ່ແຕ່ເບິ່ງເນາະ ລາວໄປບໍ່ໄດ້ຊື່ ນັ່ງນັ້ນຫາຄິດຮອດແຕ່ລູກ. ຄິດຮອດແຕ່ລູກ. ລູກກໍໄປໂຮງຮຽນເດ້. ມັນໄປໂຮງຮຽນ ເອົາກະວິນະ. ລູກເຈົ້າມີຈັກຄົນເກາະ? ສອງ ສອງຫຼືສາມບໍ່ຈັກ. ສອງ ສາມ ສາມຄົນ. ຊື່ຫຍັງແດ່ ລູກເຈົ້າຊື່ຫຍັງແດ່? ສາມຄົນນະ. ຊື້ວິແລ້ວກໍຊື້ຫຍັງອີກ? ອາ ວິນັ້ນ ວິແລ້ວກໍໃຜອີກ? ຜູ້ໜຶ່ງເດ້? ອີກຜູ້ໜຶ່ງເດ້ ຊື່ຫຍັງ? ວິແລ້ວກໍອາເວີຍ. ອາເວີຍ ແລ້ວອີກຫຍັງອີກ? ອາເວີຍແລ້ວວິ. ບໍ່ ຜູ້ໜຶ່ງເອ ຜູ້ໜຶ່ງເອ ຜູ້ຫຼ້າເດ້ ຜູ້ຫຼ້າເດ້? ນັ້ນ ໄອ້ນ້ອຍ. ໄອ້ນ້ອຍ. ຜູ້ໜຶ່ງກໍນ້ອຍໆ. ດາລານັ້ນ. ບໍ່ແມ່ນບໍ່ ຊື່ວິ ຊື່ເວີຍ ຊື່ຫວາຍ. ອາຫວາຍ ອາຫວາຍ. ອາຫວາຍ. ລືມແລ້ວ ລືມລູກຕົວເອງ ໂອ້ຍ. ວິ ເວີຍ ຫວາຍເນາະ. ລູກເຈົ້າເນາະ. ເຈົ້າບໍ່ເປັນຄົນຕັ້ງໃຫ້ນະ? ນີ້ລູກ ນີ້ຊື່ຫຍັງນີ້ ບ້ານຫຍັງນີ້? ນີ້ຈະ ບ້ານບຸນ. ນີ້ ບໍ່ແມ່ນ ບ້ານຫຍັງນີ້? ອັນນີ້ເບົາ ແລ້ວກໍໄປບ້ານອັນນັ້ນໂດຍ. ໂດຍ ໂດຍ. ແບບບ້ານອູບແມ່ນ. ບໍ່ຈື່ຄືຂ້ອຍບໍ່? ໂອ້ຍ ລາວເຈັບພີ່ນ້ອງເອີຍ. ມິວເລີຍ. ລືມເນາະ ລືມ ລືມຄົນແລ້ວ ຈັກແຕ່ວ່າບຸນ. ລືມໄປປູກອັນນັ້ນນັ້ນແຫຼະ. ໄປປູກເຊອັນນັ້ນນັ້ນແຫຼະ. ປູກຫຍັງ? ໂອ້ເດີ ອາລົມດີເພິ່ນມື້ນີ້ເນາະ. ລຸກຂຶ້ນມາຫົວແອກ ລືມຕະຫຼອດເລີຍ. ລືມຕະຫຼອດ. ເສຍແຕ່ມຸ້ງນອນນີ້ພີ່ນ້ອງ ມັນແຂງເນາະ. ມັນແຂງ ແລ້ວກໍໝອນກໍນ້ອຍ. ເຕະຢາປູເຂົ້າ. ຮະ? ເຕະຢາປູເຂົ້າ. ຢາເຂົ້າຊິບໍ່? ເວົ້າເມື່ອກີ້ມັນຈະກິນນ້ຳ ມັນຈະກິນເຂົ້າ ອີ່ມຈະກິນອີກ. ຢາກກິນເຂົ້າແລ້ວບອກລາວເດີ ບອກປ້າເດີ. ປ້າງອງເພິ່ນຊິເຮັດໃຫ້ກິນເດີ. ໂອ້ຍເນາະ ມາມື້ນີ້ພີ່ນ້ອງເອີຍເນາະ. ເຫັນແບບຊີ້ກໍໄຄແລ້ວວ່າເນາະ. ອານ້ອຍມັນເມືອແລ້ວ ອານ້ອຍເນາະ. ຫຶ? ນາງນ້ອຍເມືອແລ້ວ ມາຖາມບອກ ນາງນ້ອຍເມືອແລ້ວ. ອໍ ນາງນ້ອຍ ນາງນ້ອຍນັ້ນເພິ່ນເມືອແລ້ວເນາະ. ເມືອແລ້ວ. ກີ້ລາວມານີ້ບໍ່? ຮະ? ແຕ່ກີ້ລາວຢູ່ນີ້ບໍ່? ມັນຢູ່ນີ້ ດຽວນີ້ ແລ້ວເມືອແລ້ວເນາະ. ອັນນາງນ້ອຍເພິ່ນນັ້ນບໍ່? ຫຼານລາວ ຈັກເດ້ ເພິ່ນກໍໄດ້ ພີ່ນ້ອງເອີຍເນາະ. ເຮົານີ້ເລັບໂຕນັ້ນ. ຫຶ? ເລັບໂຕນັ້ນເຮົານີ້ ເລັບຫາງ ເລັບ ນີ້ ເລັບມືນີ້ບໍ່? ໄອ້ເລັບເກາະກະເຮົາເປີ. ເວົ້າຄ້າຍຜູ້ໄທເນາະ. ແມ່ນ. ມັນບໍ່ແມ່ນລາວເທິງເດ້ນີ້ພີ່ນ້ອງເອີຍ. ຜູ້ໄທເດ້ນີ້. ເຮົາເປີ ເຮົາເປີ. ໂອ້ ລາວກໍ ສົມມຸດວ່າລາວໄປເປັນນີ້ ຄົງຊິສະອາດຢູ່ເບິ່ງຄົນເນາະ. ລາວຮູ້ຂີ້ຄົງຂີ້ໄຄລາວພີ່ນ້ອງເອີຍ. ລາວບໍ່ໄດ້ໃຫ້ອີ່ຫຍັງຕິດໄມ້ຕິດມືລາວເລີຍ. ໂອ້ຍ ເຈັບເດ້. ໜູນາງ ນີ້ຮະ. ຮະ? ນາງນາງນະ. ມັນໜັກ ໜັກແນ່ ໄປຫາໜໍ່ໄມ້ ມີຮູ້ເດີ. ໄປຫາໜໍ່ໄມ້ ມີຮູ້ໄປ ຮູ້ຍ່າງ. ມີຮູ້ໄປຫາໜໍ່ໄມ້ຍ່າງເດີ. ພໍໜໍ່ໄມ້ ຮູ້ຍ່າງ. ຢາກໄປຫາໜໍ່ໄມ້ບໍ່? ໄປຫາໄດ້ຢູ່ບໍ່ໜໍ່ໄມ້? ໄປຮອດບໍ່ກໍໜໍ່ໄມ້ພຸ້ນ? ມັນຮອດເປີ ອັນນັ້ນມັນໄປຫາໜູຍິງ. ໄປຫາໜູຍິງ. ອ້າວ ພີ່ນ້ອງເອີຍ ເຫັນພາບແບບຊີ້ກໍດີໃຈແລ້ວແຫຼະ ພວກເຮົາກໍໄດ້. ອ້າຍນ້ອຍແມ່ນແຫຼະ. ຮະ? ອ້າຍນ້ອຍ. ນາງນ້ອຍ ຫານາງນ້ອຍ. ນາງນ້ອຍ ເມືອແລ້ວ. ເມືອແລ້ວ. ຢາກໃຫ້ລາວມາບໍ່? ເອົາ ໂອເຄຊັ້ນພີ່ນ້ອງເອີຍເນາະ ມື້ນີ້ມາຫຼິ້ນມາແອ່ນນຳເດີ. ມາຫຼິ້ນມາແອ່ນນຳ. ມີແຕ່ນ້ຳຊື່ໆມາຝາກ ມື້ນີ້ບໍ່ມີຂອງກິນເດີ ມາຝາກເດີ. ນ້ຳມັນຄິວເດ້. ຄິວ ຄິວໝາກສາລີ. ຄິວໝາກສາລີ. ນ້ຳໝາກສາລີເດ້. ຄິວຍອດມັນ. ຄິວຍອດໝາກສາລີບໍ່? ແຊບຢູ່ເນາະ. ເອົາ ເອົາໄວ້ກິນເອົາ. ມັນຄິວຫຼາຍ. ກິນ ກິນ ບຳລຸງ ຊິໄດ້ແຂງແຮງ. ແມ່ນເລີຍຈະປາກ. ເອົາ ໂອເຄຊະພີ່ນ້ອງເອີຍ ທາງບ່າວຈັນກໍແວະວຽນເຂົ້າມາຢ້ຽມມາຢາມຖາມຂ່າວທາງແມ່ນ້ອງວິເພິ່ນມື້ນີ້ພີ່ນ້ອງເອີຍເນາະ. ກະນີ້ແຫຼະ ມາມື້ນີ້ລາວມີແຕ່ຢາກໄປພີ່ນ້ອງເອີຍ ເຫັນບໍ່? ຍືດຄໍທາງນັ້ນ ຍືດຄໍທາງນີ້ ມີແຕ່ຢາກໄປລູກດຽວບາດນີ້. ເນາະ. ລຸກຍ່າງໄດ້ບໍ່? ລຸກຍ່າງໄດ້ບໍ່? ແມ່ຮູ້ລຸກຕິ. ເປັນຫຍັງ? ແມ່ຮູ້ລຸກ. ແມ່ຮູ້ລຸກ ໜຶ້ງເຂົ້າກໍແມ່ຮູ້. ມັນອະນາໄມແມ່ຮູ້. ເປັນຫຍັງຄືລຸກບໍ່ໄດ້? ຫຶ? ຄືບໍ່ລຸກ? ແມ່ຮູ້ລຸກເອີຍ ເດີນລຸກໄດ້ຢາກກິນແຕ່ເຂົ້າ. ລຸກແລ້ວຢາກກິນແຕ່ເຂົ້າ. ມື້ນີ້ກິນເຂົ້າຈັກເທື່ອແລ້ວມື້ນີ້? ສອງ ມີສອງ. ບໍ່ ເອີ ສົມປອງ ມື້ນີ້ກິນເຂົ້າຈັກເທື່ອແລ້ວ? ສອງ. ສອງ. ສອງເທື່ອກັບປາລາວອະ. ເບິ່ງນີ້ ເຈັບອີ່ຫຼີ ແມ່ຮູ້ໜັງເລີຍ. ຢ່າບີບມັນແຮງເດີ ມັນເຈັບໄດ້ເດີ ເພາະທ້ອງມັນເດີ. ເຊົາເນາະຄັບ. ມັນຄັນ. ມັນຢາກຍົວໃຫ້ເກົາ. ນະ ແມ່ນລະບາຍນະ. ຫຶ? ເອົາຫວາຍແມ່ນ ຫາລູກກໍໄດ້ ຫານາງຫວາຍ. ວ່າໄປໂຮງຮຽນ. ເພິ່ນໄປໂຮງຮຽນ ຈັ່ງໃດເພິ່ນມາ. ເດີ ທາງບ່າວຈັນກໍຊິໄປປ່າກ່ອນເດີ ບາດນີ້ເດີ. ມື້ອື່ນຊິເມືອປະແລ້ວ ຫາແນວມາຝາກເດີ. ໝາກກ້ວຍມາຝາກແດ່ເດີ ຍິນບໍ່? ມັນຫ່ຽວໜໍ່ໄມ້. ເບິ່ງໂກ ເພິ່ນເຊື່ອເຂົາ. ມີແຕ່ຫົວປ້າເພິ່ນກໍໄດ້ເນາະ. ໂອ້ຍ ເອົາ ຢູ່ນຳກັນພີ່ນ້ອງເອີຍເນາະ. ມີແຕ່ຜູ້ນີ້ແຫຼະຢູ່ນຳປະຈຳ ບໍ່ໄດ້ປະ ນອນຢູ່ນອກເຝົ້າເອື້ອຍ. ຄືຢູ່ລີເຮົາຈະປະເອີຍ. ເຂົາ ເອົາ ໂອເຄ. ເອົາ ສະບາຍດີ. ສະບາຍດີປ້າລຸງແດ່. ຂອບໃຈເດີຊັ້ນ. ຂອບໃຈເດີ ທີ່ມາຢ້ຽມ. ທີ່ມາຢ້ຽມ. ທີ່ມາຢ້ຽມແມ່ນ້ອງວິ. ມາຢ້ຽມນ້ອງວິ. ໃຫ້ຢູ່ດີມີແຮງເດີ. ໃຫ້ເວົ້າຢູ່ ໃຫ້ຢູ່ດີມີແຮງເດີ. ເວົ້າແມ່. ເວົ້າແຫຼະ. ໃຫ້ຢູ່ດີມີແຮງເນາະ. ໃຫ້ໝັ້ນໃຫ້ຍືນເດີ. ໂອ້ຍ ເວົ້າຢູ່ພາສາໄທໄດ້ບໍ່? ຂອບຄຸນຄ່ະ. ຂອບຄຸນຄ່ະ. ຂອບຄຸນມາກໆຄ່ະ. ຂອບຄຸນ ຂອບຄຸນມາກຄ່ະ. ເນາະ ສະຫວັດດີຄ່ະ. ເອົາ ນົບມື ສະຫວັດດີຄ່ະ ບາຍບາຍຊະ. ນົບມື ອັນນັ້ນ. ສະຫວັດດີຄ່ະ. ອ້າວ. ສະຫວັດດີຄ່ະ. ເວົ້າໄດ້ໄໝ? ສະບາຍດີຄ່ະ. ເຫັນເນາະ. ເອົາ ໂອເຄ ພີ່ນ້ອງເອີຍ ເອົາ ອັນ ເອົາອັນນີ້ຄືນແດ່ເດີ ເອົາຄືນກ່ອນເດີ. ເອົາຄືນກ່ອນ. ດຽວຊິມາຢ້ຽມໃໝ່ເດີ. ຢາກໃຫ້ມາຢູ່ບໍ່? ມາ. ເນາະ ຢາກໃຫ້ມາອີກບໍ່? ມ່ວນບໍ່? ຮະ? ມ່ວນ ແບບນັ້ນມ່ວນ ແລ້ວກໍເຈັບອີກ. ເອົາ ໂອເຄ ໄປ ໄປ ມື້ໜ້າຊິມາຢ້ຽມເດີ. ດຽວຊິມາຢ້ຽມໃໝ່ເດີ. ຕ້າເດີ ໄປ ໄປ. ສະບາຍດີ ບາຍບາຍ ບາຍບາຍ ໂອ້ຍ ເຮັດຊິ ເອີຍ ພີ່ນ້ອງເອີຍເນາະ ແຂງແຮງມື້ນີ້ເນາະ ເຫັນໄປຊີ້ກໍ ໂອ້ ດີໃຈແລ້ວພີ່ນ້ອງເອີຍ. ຂຶ້ນມາຍິ້ມເປີຍໆ ແນມພູເຂົາຢູ່ເນາະ ເລີນເຮືອນລາວ. ໂດຍ ໂດຍ. ດຽວຊິແວະເຂົ້າມາເອົາເດີ. ກ່ອນຊິກັບແລ້ວຊິແວະມາຫາດອກ. ປະມານ 2 ແວງເດີ. ເບິ່ງລາວເດີ ເບິ່ງອັນເອື້ອຍເດີ ເບິ່ງນ້ອງເນາະ. ໂອ້ຍ ພີ່ນ້ອງເອີຍເນາະ ເວົ້າກະເກັ່ງມື້ນີ້ ຍິ້ມກະເກັ່ງ ເວົ້າກະເກັ່ງ. ໂອ້ຍ ພີ່ນ້ອງເອີຍ ເອົາ ມັນຍັງຖ້າແຕ່ແຂ້ງລາວຫັ້ນແຫຼະເນາະ ແຂ້ງລາວຍັງເຈັບ. ຖ້າແຂ້ງເຈັບແຂ້ງຫາຍນີ້ກໍຄືຊິຊ່ວງເຊົາ ແລ້ວກໍພາກັນແອບກັນເພິກໃຫ້ລາວຍ່າງບາດນີ້. ກະຟັງເບິ່ງພີ່ນ້ອງເອີຍ ສອງມື້ດີສີ່ມື້ໄຂ້ ລາວກໍໄດ້ ຈັກຊິວ່າຈັ່ງໃດເນາະ. ເອົາ ມື້ນີ້ຖືວ່າໂອເຄເລີຍມື້ນີ້. ໄປຊະພີ່ນ້ອງ ທາງບ່າວຈັນຂໍຕົວລາກ່ອນເດີ ມື້ນີ້ເດີ. ສະບາຍດີ ສະຫວັດດີເດີ.